ບໍ່? ບໍ່ມີ ມີແຕ່ຢູ່ເມືອງນອງແຫຼະ. ໂອ້ ຫານອນບ້ານພັກກ່ອນນະ ເກັດເອົາ ເກັດເອົາ ນອນແລ້ວມື້ອື່ນເຊົ້າແລ້ວມາຫຼິ້ນນຳລາວອີກຫັ້ນນະ ຫຼືບໍ່ກໍອາບນ້ຳອາບໃນກັບມາຫຼິ້ນນຳລາວອີກຫັ້ນນະ. ເນາະ. ກິນກະປົງກະປຽກ. ແມ່ນ ມີບໍ່ຮ້ານກະປົງກະປຽກ ຮ້ານເຝີແຖວນີ້? ພຸ້ນ ຢູ່ຄ້າຍທະຫານພຸ້ນ. ໂອ້ ເພາະວ່າ ຮະ? ທີດິດແງນ ສູງເນາະ ໜ້າຈະ 160 ເນາະ ໄດ້ແມ່ນ 60 ເຈົ້າເນາະ. ທີດິດແງນ ຊື່ເຟສເຈົ້ານະ. ນີ້ນ້ອງດິດ ນ້ອງດິດ ໂອ້ ເປັນຕາແພງນີ້ນ້ອງດິດນີ້. ໂອ້ ຊື່ເຟສນີ້ພາສາຫວຽດນາມບໍ່? ສາວບ້ານແດນວິໄລ. ປາດ ໃສ່ຊື່ຫວຽດນາມ. ມີລັກຍິ້ມເນາະເຈົ້າເນາະ. ແນວໃດເບີໂທ ຂໍເບີໂທໄດ້ບໍ່? ຊິເອົາໄປໃຫ້ FC ເດ້ ໃຊ້ໃຫ້ FC ໂທຈີບນີ້. ຂໍເບີໂທ ຫຼືຂໍເຟສ? ເຟສກໍໄດ້ ເບີໂທກໍດີ. ເບີໂທກໍດີ. ເອົ້າ ບໍ່ໄດ້ ໃຊ້ໄອໂຟນເນາະ. ໂອ້ ເຮືອນເຈົ້າຢູ່ຝັ່ງຂວາ ຫຼືຝັ່ງຊ້າຍ? ແລ່ນລົດລົງນະ. ເຮືອນເຮົາຂວາທາງນີ້. ເຮືອນໃຫຍ່ໆນັ້ນບໍ່? ລົດວີໂກ້ຈອດເຕັມນັ້ນບໍ່? ໄປຫຼິ້ນນຳຢູ່ເຮືອນໄດ້ບໍ່ມື້ໜ້າ? ມື້ໜ້າ ໄດ້ ມາໂລດ. ໂອ້ ສາວແດນວິໄລບໍ່ໄດ້ຂີ້ຄຸຍ. ບໍ່ໄດ້ຂີ້ຄຸຍເດີ. ລົດຫຍັງກໍຈອດຢູ່ຫັ້ນ? ມີລົດວີໂກ້ ແລ້ວກໍລົດຫຍັງອີກບຸ? ຄືມີລົດດາມເນາະ ບ່ອນເຮືອນຫຼັງນັ້ນ. ລົດດາມ. ດຽວໆ ເອົາເບີໂທ ແຈກເບີໂທໃຫ້ອີກ. ດຽວ ມັນບໍ່ໂຊ ມັນໂຊ. ສາວບ້ານແດນວິໄລເດ້. ໂອເຄ ເລາະໄປເລາະມາ ເຫັນຮອດສາວແດນວິໄລ ເຂດເມືອງນອງເດ້ເຂດນີ້. ເຟສນະ. ໂອ້ຍ ບໍ່ມີແບັດແລ້ວ. ເອົ້າ ແບັດດັບແລ້ວ. ແບັດດັບແລ້ວ ຂໍເຟສແບັດດັບໂລດ. ທີດິດແງນ ຊື່ເຟສນະ. ເອົ້າ ທີດິດແງນ ແງນ ທີດິດງຽນ ແງນ ງຽນ ແງນ. ໂອ້ຍ ຕາຍ ບໍ່ໄດ້ດອກ. ຕົວຫວຽດ ຕົວຫວຽດ ຕົວຫວຽດ. ອໍ ເຈົ້າກໍເປັນແລ້ວພາສາຫວຽດເນາະ ຂອງວ່າເນາະ. ບໍ່ໄດ້ເປັນ. ຮະ? ບໍ່ໄດ້ເປັນ ເປັນແຕ່ຊື່ຕົວເອງ. ໂອ້ ເຈົ້າ ອັນພໍ່ເຈົ້າຄົນຫວຽດບໍ່? ບໍ່. ຄົນລາວເຮົານີ້. ເຄີຍຂຶ້ນໄປຢູ່ບໍ່ເມືອງນອງ? ໄປຕະຫຼອດ. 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 ເນາະ. ອໍ ໄປຊື້ເຄື່ອງບໍ່? ນ້ອງດິດ. ບໍ່. ຂຶ້ນໄປຫຼິ້ນ? ໄປຫຼິ້ນ. ອໍ ບໍ່ແມ່ນຂຶ້ນໄປຫາຜູ້ບ່າວຢູ່ພຸ້ນບໍ່? ໂອ້ຍ ບໍ່ມີ. ແກ້ມບ້ອງເນາະ ມີລັກຍິ້ມເນາະ ສອງຂ້າງເລີຍເນາະ. ໂອ້ ຕາຮັກຕາແພງຂະໜາດ. ໂອ້ ຜູ້ໃດໄດ້ເປັນແຟນເດ້ເນາະ ແຕ່ລະມີ ສາວແດນວິໄລຄົນໂກ. ຖ້າແມ່ນອ້າຍ ຖ້າເປັນແຟນອ້າຍນີ້ນະ ບໍ່ໃຫ້ມີນ້ຳຕາ ແລ້ວກໍບໍ່ໃຫ້ເສຍໃຈເລີຍ. ເອີ ວ່າຈ່ອຍປ່ອຍກະລົມ. ຢາກເປັນເດ້. ນ້ອງທັນເດ້. ລົງເຮືອນບໍ່ໃຫ້ຍ່າງ ອຸ້ມລົງໂລດເນາະ. ເອົາ ຜູ້ນີ້ ຄິດຮອດຜູ້ບ່າວຢູ່ບໍ່ຜູ້ນີ້ນະ? ຜູ້ນີ້ນ້ອງທັນ ຜູ້ນີ້ທ່ານຜູ້ຊົມ. ຄິດຮອດແຟນຢູ່ບໍ່ຈັກນີ້. ນີ້ເຮືອນນ້ອງທັນ. ຄົນມັກປາກເນາະ. ທີ່ເຮືອນນ້ອງທັນພຸ້ນ. ໂອ້ ທ່ານຜູ້ຊົມ. ຄົນບໍ່ມັກປາກ. ອາຍຸເທົ່າໃດ? ນີ້ເຮືອນນ້ອງທັນເພິ່ນ ທ່ານຜູ້ຊົມ. 18 ປີ 16 ປີ. ອັນນີ້ມາຫຼິ້ນນຳໝູ່ບໍ່? ສູງຢູ່ຊະນີ້. ໄດ້ຢູ່ລະດັບແມັດ 67 ເຈົ້າເດ້. ໃຫ້ລາວຢືນເບິ່ງກະເທີນແລ້ວກໍ ວ່າອະນາຄົດໄດ໋ ດຽວນີ້ນີ້ໜ້າຈະແມ່ນປະມານແມັດ 60. ໃຫຍ່ຂຶ້ນແຮງສູງຂຶ້ນບໍ່? ໃຫຍ່ຮອດ 22 ປີສຸດຄົນເຮົາ. ໂອ້ຍ ສຳລັບບ່າວຈ້ອຍນີ້ບໍ່ໄປໃສແລ້ວ ຢູ່ກັບນ້ອງດິດນີ້ແຫຼະ ເນາະ ນ້ອງດິດເນາະ. ແມ່ນ. ໂອ້ ເປັນຕາແພງ ຕາຮັກຕາແພງເອົາເດ້ ຢາກມາຫຼິ້ນຢູ່ເຮືອນເພິ່ນເດ້ທ່ານຜູ້ຊົມເນາະ. ໂອ້ ແຕ່ເຮືອນລາວນີ້ ມີທັງລົດດາມ ມີທັງອັນລົດວີໂກ້ຈອດ ເຮືອນກໍ່ຫຼັງບັກໃຫຍ່ໜຶ່ງ ແນມເຫັນແວບໆ. ບໍ່ໃຫຍ່ດອກ. ເອີ ເຮືອນເມື່ອກີ້ແລ້ວທີ່ບ່າວລັດໄດ້ຖ່າຍໄປໃຫ້ເບິ່ງໄງ ເຮືອນທີ່ວ່າມີຫຼັງໜຶ່ງບໍ່ທັນໄດ້ແລ້ວ. ຄ້າຂາຍເນາະ ເຮືອນເຈົ້າເນາະ ຄ້າຂາຍ. ຂາຍນ້ຳ. ຂາຍນ້ຳ. ຂາຍນ້ຳ ຂາຍຫຍັງແດ່? ທຳທຸລະກິດ. ກະບໍ່ໄດ້ເຮັດຫຍັງ ຂາຍນ້ຳ ແລ້ວກະເຮັດສວນປູກມັນຕົ້ນ. ໂອ້ ນ້ຳດື່ມນີ້ບໍ່? ແມ່ນ. ອໍ ມີໂຮງງານນ້ຳດື່ມບໍ່ຢູ່ເຮືອນ? ແມ່ນ. ນ້ຳກ້ອນພ້ອມແລ້ວເນາະ. ນ້ຳກ້ອນ. ບ່າວລັດກັບບ່າວຈ້ອຍຢາກຈະມາເປັນກຳມະກອນເຈົ້າເດ້ ກຳມະກອນຂົນນ້ຳໃຫ້ ຊ່ອຍເຈົ້າຂົນນ້ຳໄປຂາຍ ແຕ່ເຈົ້າເປັນຄົນເອົາເງິນ ເປັນຄົນໄລ່ເງິນ ຄິດເງິນ. ເຮົາເປັນກຳມະກອນເອົາ. ເອີ ພວກຂ້ອຍສອງຄົນຊິເປັນກຳມະກອນເອົາ. ແລະອ້າຍກໍເປັນຄົນຂັບລົດ ອ້າຍເປັນຄົນຂັບລົດໃຫ້ເຈົ້າອີກ. ຢອກໆໆ ວ່າຢອກຊື່. ອ້າຍເປັນຄົນຂັບລົດໃຫ້ເຈົ້າ ເວລາເຈົ້າລົງ ອ້າຍກໍໄປແລ່ນໄຂປະຕູໃຫ້ເນາະ. ເນາະ. ເປັນບໍດີກາດເດ້ ເປັນບໍດີກາດໃຫ້. ບໍດີກາດ. ເປັນບໍດີກາດໃຫ້ນ້ອງດິດເພິ່ນ. ບໍ່ໄດ້ແມ່ນບໍລິການໜ້າຫຼ່ຽມເດ້ເນາະ. ບໍ່ ບໍລິການທຳມະດາເນາະ. ອັນນີ້ໜ້າກົມແລ້ວ. ມາຫຼິ້ນນຳໝູ່ເນາະ ຢູ່ນີ້ເນາະ. ມາຫຼິ້ນນຳຕະຫຼອດ. ກະຊິບກັນຫຍັງອັນນີ້ນະ ກະຊິບຫຍັງນີ້ນະບໍ່? ໄປຫຼິ້ນຢູ່ສອງສາມມື້ໄປເທື່ອໜຶ່ງ. ອໍ ສອງສາມມື້ໄປເທື່ອໜຶ່ງ. ໂອ້ ລາວເວົ້າລາວອອກອັນແຈ້ງດີເນາະ. ເວົ້າລາວກໍແຈ້ງ ເວົ້າຫວຽດກໍໄດ້ແມ່ນບໍ່? ບໍ່ໄດ້. ບໍ່ໄດ້. ໄດ້ບໍ່ 50 ເປີເຊັນ ບໍ່ພາສາຫວຽດ? ໄດ້ ຄົນນັ້ນໄດ້. ທ່ານໃດເນາະ? ຄົນງຽບໆ ເພິ່ນໄດ້ພາສາຫວຽດເນາະ ຄົນນັ້ນເນາະ. ລາວບໍ່ໄດ້ຮູ້ພາສາລາວຊ້ຳ ລາວຮູ້ແຕ່ ພາສາຫວຽດ. ລາວບໍ່ຮູ້ພາສາລາວ? ແມ່ນ. ເອົ້າ ໃຊ່ວ່າຮຽນຮອດ ມ.3 ຮຽນໃດ? ຮຽນ ຮຽນ ມ.3 ຢູ່ຫວຽດບໍ່? ບໍ່ ຢູ່ລາວ ຢູ່ລາວ ຢູ່ນີ້. ບັດເຈົ້າໄດ້ຮຽນຮອດ ມ.ໃດ? ມ.1. ມ.1 ຄືອອກໄວແທ້? ຖານະຄອບຄົວກໍພໍຢູ່ພໍກິນລະ. ບໍ່ຢາກຮຽນ ຮຽນຮອດ ມ.1. ເອົາແລ້ວ ເວົ້າໄປແນວນັ້ນ. ທ່ານຮຽນຮອດ ມ. 3. ເອົາ ແຕ່ວ່າຮຽນຢູ່ບ້ານນີ້ແບບວ່າມີແຕ່ຄົນລາວເທິງເດ້. ໂອ້ ບໍ່ ດຽວວ່າລັດຊິຂໍສະປີກ ແມ່ເຈົ້າເປັນຄົນໃດ? ອ້າຍຂໍອະນຸຍາດຖາມ ຄົນລາວເຮົານີ້ບໍ່? ບໍ່ ຄົນລາວເທິງ. ໂອ້ ແຕ່ເຈົ້າເວົ້າລາວແຈ້ງນີ້ ເຈົ້າໄປຢູ່ໃສມາ ຄືເວົ້າລາວແຈ້ງແທ້? ໄປແລ້ວຫັ້ນ ຢູ່ເຊໂນ ສະຫວັນ. ຫັ້ນໃດເຈົ້ານັ້ນ ສຳພໍດອກ ໄປເຮັດຫຍັງຢູ່ພຸ້ນນະ? ໄປຮຽນ ໄປຮຽນຢູ່ພຸ້ນ. ໄປນຳ ໃນນາມໂຮງຮຽນຊົນເຜົ່າບໍ່ ຫຼືໄປຮຽນ? ໄປຍ້ອນເດ້ ຢູ່ເຮືອນ ຍ້ອນດັງແຮະແມ່ນບໍ່? ອັນນັ້ນເຮືອນໝູ່ແມ່. ໂອ້ ເຮືອນສ່ຽວ ເຮືອນແມ່ສ່ຽວພໍ່ສ່ຽວ. ເດົາ ກໍດີເຈີຄົງໄງນະ. ໂອ້ ຕອນນີ້ເວົ້າພາສາຫວຽດ ຄົງກໍດີອະ. ໄປຢູ່ພຸ້ນຫຼາຍປີບໍ່? ຢູ່ 2 ປີແລ້ວ. ໂອ້ ໃນນັ້ນແຫຼະ ຈັ່ງເວົ້າລາວແຈ້ງຄັກເນາະ. ກໍບໍ່ໄດ້ແຈ້ງ ກໍ ເງຍແດບ. ຢູ່ພຸ້ນກັບຢູ່ພີ້ ທາງໃດມ່ວນ? ກໍມັນບ້ານເຮົາເນາະ ມັນກໍບໍ່ໄດ້ມ່ວນຊັ້ນນະ. ຄິດວ່າຢູ່ໃສມ່ວນ? ຢູ່ບ້ານຕົວເອງແຫຼະ. ແມ່ນ ເຮົາບໍ່ຢາກຄຸຍນຳ ຢູ່ໃສກໍບໍ່ຄືບ້ານເຮົາເນາະ ແມ່ນບໍ່? ຢູ່ໃສກໍບໍ່ຄືບ້ານເຮົາ ເພິ່ນກໍຍັງເວົ້າເດ້. ສຸກສະບາຍສ່ຳໃດກໍບ້ານເຮົາເນາະ ຊິລຳບາກສ່ຳໃດກໍບ້ານເຮົາເນາະ. ໝູ່ຄູ່ພໍ່ແມ່ພີ່ນ້ອງ ກິນເຂົ້າຈ້ຳແຈ່ວກໍແຊບເນາະຫຼ້າເນາະ. ແມ່ນ. ຄືອ້າຍມາເຫັນເຈົ້ານີ້ກໍ ໂອ້ ກິນເຂົ້າແຊບແລ້ວ. ຈີບໄປຈີບ. ໂອ້ ຄັກໆໆ ຢອກນ້ອງເພິ່ນ. ສິບເທົ່າໃດວະອາຍຸອະ? 14. 14 ປີ. ໂອ້ ພໍດີ ນ້ອງຄົນນັ້ນ 16 ເນາະ. ພໍດີເປັນຕາແພງນະ 14 ປີນະ 14 15 ປີນະ. ໂອ້ ຖ້າອ້າຍເດີ. ໂດຍ. ພໍດີ ອ້າຍຊິຖ້ານ້ອງ ແມ່ນ ນ້ອງຖ້າອ້າຍ. ອ້າຍກໍຊິຍໍອາຍຸລົງມາອີກ. ບ່າວລັດຊິຖ້ານ້ອງເດີ ອີກ 4 ປີ ຮອດ 18 ຊິມາຂໍໄດ້ບໍ່? ໄດ້ ໄດ້. ນ້ອງຫຍັງເກາະ ຜູ້ນີ້ນ້ອງຫຍັງເກາະ? ໃດກໍຊື່ເຈົ້າ? ທັນ. ທັນ ນ້ອງທັນ. ໄດ້ບໍ່? ພາສາບລູເນາະ ອາເຕິງປະນາຍບລູເຕະຕະບຶນ. ຈັກແຕ່ ປະນາຍລຽວບໍ່ໄດ້ເລີຍ. ສ່ວນຫຼາຍລາວບໍ່ມັກເວົ້າເນາະ. ອັນນີ້ກໍນ້ອງທັນ. ພາສາຫວຽດນີ້ລາວ ຈັກຄົນຢູ່ເຮືອນເຈົ້າ ເສນາ? ອ່ານໄດ້ບໍ່ພາສາຫວຽດ? ລາວອ່ານຕົວໜັງສື. ສີ່ຄົນ ສີ່ຄົນຢູ່ເຮືອນເພິ່ນ. ອັນນີ້ພາທ່ານຜູ້ຊົມມາຈີບສາວແລ້ວນີ້. ແຕ່ສ່ວນຫຼາຍລະແມ່ນເວົ້າກັບຟັງເນາະ. ລາວອາຍເດ້ນ້ອງທັນນະ. ພາສາຫວຽດນາມ. ເອົາ ແລ້ວພໍ່ແມ່ລາວຄົນ ພໍ່ແມ່ໄປໃສລະ? ບໍ່ ຄົນລາວເທິງຄືກັນ. ບໍ່ ນ້ອງທັນ ພໍ່ແມ່ໄປໃສ? ບ້ານຕິດຊາຍແດນຫວຽດລະຮູ້ເນາະ. ຊິແລ້ວບໍ່ເນຍ? ໄດ້ອອກນຳຈາກຫວຽດແຫຼະ. ບໍ່ສະໄດ ຍັງບໍ່ທັນມາ ມາແຕ່ໄປໄຮ່. ພໍ່ກັບແມ່ໄປໄຮ່ ຍັງທັນໄດ້ມາ. ໄປພຸ້ນເນາະ. ໂອ້ ບັດນີ້ນັ້ນ ໄປສຸກສາລາ ໄກບໍ່ສຸກສາລາ? ເຈົ້າບໍ່ໄດ້ໄປບໍ່? ເຈົ້າບໍ່ໄດ້ໄປສະໄດ? ອາດົງ ຕາຈາບໍ່? ໜຶ້ງເຂົ້າຕາຈາ. ຈຸດຊົມໄດ້ວິໄລເນາະ. ໂອ້ ນ້ອງທັນນີ້ກໍນະ ເອົາລົງໃນຕີນ ເອົາລົງນີ້ລະ. ຈຸດຊົມຫຼາຍ ແຊງແຕ່ຍຶງ ຖາມເພື່ອເປັນຄອນເທັນ. ຈຸດຊົມຄວາມຈິງນະ ຈຸດຊົມແດນວິໄລ ເມືອງນອງເນາະ. ເມືອງນອງ ແຂວງສະຫວັນນະ ເອົ້າ ເຮັດຫຍັງຄືໂອຍລະ ເປັນອັນໃດ ຢາກເມືອລະ? ບໍ່ແມ່ນ ກາງເກງຫຼຸດ ກາງເກງຢາກຫຼຸດ. ໂອ້ຍ ລົງມາຊິກຢູ່ ລົງມາຊິກຢູ່ລຸ່ມ ອ້າຍຊິດຶງຂຶ້ນໃຫ້ກໍໄດ້ໄປ. ໂອ້ ຕອນນີ້ຄວາມມືດກຳລັງຈະມາເຢືອນແລ້ວເດ້ 6 ໂມງ ພີ່ນ້ອງເອີຍ. ແມ່ນຫຍັງເມື່ອກີ້ນີ້ ເບິ່ງປິ່ນມາເຂົາເນາະ. ນ້ອງດິດ ຄືດຳໆ ລາຍບໍ່? ບໍ່ແມ່ນເນາະ ຜົມ ຢ້ານວ່າມີລາຍສັກເລີຍ. ໂອ້ ບໍ່ໄດ້ ບໍ່ໄດ້ເນາະ. ພໍດີບໍ່ໄດ້ຢູ່ເຮືອນແລ້ວສັກລາຍ ເຈັບເດ້ເນາະ. ເປັນຫຍັງ? ເຂັມນ້ອຍ ເຈັບເດ້ເຂັມນ້ອຍ. ເປັນຫຍັງຄັນສັກລາຍບໍ່ໄດ້ຢູ່ເຮືອນ? ພໍ່ຮ້າຍ ພໍ່ຮ້າຍ. ອໍ ສະແດງວ່າຟັງຄວາມພໍ່ເນາະ. ໂອ້ ມັກຢູ່ບໍ່ຄົນສັກລາຍ? ບໍ່ ບໍ່ມັກເນາະ. ໂອ້ ດີແລ້ວ ອ້າຍບໍ່ໄດ້ສັກ ອ້າຍບໍ່ໄດ້ສັກແລ້ວ. ບ່າວລັດກໍບໍ່ໄດ້ສັກລາຍ. ອ້າຍຢ້ານເຈັບ ເຈັບເຂັມນີ້ ຈິ້ມໜ້ອຍດຽວກໍຮ້ອງກ້າໂກກກ້າໂກກຂຶ້ນເລີຍ. ຢ້ານແຕ່ໄດ້ເຂັມນີ້ໄດ໋. ຖືວ່າເຮົານີ້ໄປນຳກັນໄດ້ແລ້ວ ອ້າຍກໍບໍ່ມັກສັກລາຍ. ຖືວ່າຜິວພັນເຮົາກໍຄ້າຍໆກັນ ອ້າຍກໍຄົນດຳແດງຄືກັນ. ເອົາລົງໄປ. ໂອ້ຍ ບໍ່ແຮງແລ້ວ ແມ່ເຖົ້າມາເບິ່ງຄລິບນີ້ເນາະ. ຫຍອກ ຫຍອກ. ໂອ້ ຈັກຄົນຢູ່ເຮືອນ? ຮະ? ຈັກຄົນຢູ່ເຮືອນນ້ອງ? ສີ່ ອ້າຍນ້ອງສີ່ຄົນບໍ່? ສີ່ ຫຼື ເອີ ຫ້າຄົນ. ອ້າຍນ້ອງຫ້າຄົນ. ຫົກກັບເອື້ອຍ. ຫົກກັບເອື້ອຍ. ເອື້ອຍໄພບໍ່ແມ່ນ ເອື້ອຍໄພ. ພໍ່ແມ່ຍັງແຂງແຮງຢູ່ບໍ່? ສຸຂະພາບແຂງແຮງດີ. ມີໂຮງງານນ້ຳດື່ມຢູ່ເຮືອນເນາະ. ຂັບລົດວີໂກ້ ໂອ້ ມີລົດດຳ. ນ້ອງກໍເປັນບໍ່ຂັບລົດໃຫຍ່? ບໍ່. ຄືບໍ່ຮຽນ? ຢ່າ ບໍ່ຕ້ອງຮຽນ ອ້າຍໄປຂັບໃຫ້ເອງ ຄືວ່າຫັ້ນແຫຼະເດີ. ໂດຍ. ໂອ້ຍ ເບີບໍ່ທັນຊ້ຳ ເຟສກໍບໍ່ໄດ້. ມາມື້ໜ້າໃຫ້ໄດ້ ຈະມາຮອດຊະບັດນີ້. ເຮັດໄດ້ຊິມາ ຈັ່ງຮູ້ຈັກວ່າໄປເຮືອນເຈົ້າ ເອີ້ນວ່າໄດ້ນ້ອງ ໄປຫາຫຍັງກໍ ນ້ອງຫຍັງກໍ ນ້ອງດິດ ໃສ່ເຮືອນນ້ອງດິດອັນນີ້ບໍ່? ຮະ? ແມ່ນແນວນັ້ນບໍ່ ວ່າໄປຖາມເຂົາຫັ້ນນະ? ແມ່ນ. ເຮືອນນ້ອງດິດຢູ່ໃສບັດນີ້? ບໍ່ ຄັນເຂົາເອົາລູກເອົາຜົວເທົ່ານີ້ນີ້ ຄ່າດອງຫຼາຍປານໃດ ສ່ວນຫຼາຍເຂົາແຕ່ງກັນ? ກໍປະມານ 10 ລ້ານ 5 ລ້ານ. 10 ລ້ານ 5 ລ້ານເນາະ. ຄຳເດ້ ທອງຄຳເດ້? ເຂົາບໍ່ໄດ້ເອົາຄຳ. ງົວເດ້? ສ່ວນຫຼາຍບໍ່ໄດ້ເອົາຄຳເນາະ. ງົວຄວາຍບໍ່ໄດ້ເອົາ. ບໍ່. ບັດນີ້ຄ່າດອງນ້ອງດິດເດ້ຊະ? ບໍ່ເອົາເລີຍ. ບໍ່ເອົາເລີຍ. ໂອ້ ຖືກໃຈແທ້. ອາຍແລ້ວ ອາຍໄປແລ້ວຊະ. ອາຍນີ້ເຮັດໃດກໍຂໍອາສາໄປເປັນຜູ້ຮັບໃຊ້ຢູ່ຫັ້ນລະ. ໄຂປະຕູແບກນ້ຳລົງ. ເອົາບໍ່? ເອົາບໍ່ອ້າຍນີ້? ເອົາ. ເອົາ. ຖືກສະເປັກຢູ່ບໍ່? ໄດ້ຢູ່ບໍ່? ຖືກ. ໂອ້ຍ ແລ້ວ ເອົາແລ້ວ ບໍ່ລັດເດ້ ບໍ່ລັດລຸບ ເອົາ ຊິມາເປັນໝູ່ເຈົ້າບ່າວ ຊິເປັນເພື່ອນເຈົ້າບ່າວ ເອົາ. ໃຫ້ອ້າຍອັນຂັບລົດໃຫ້ ອ້າຍອາສາໄປຂັບລົດໃຫ້ ບໍລິຫານໃຫ້. ງົວກໍມີບໍ່? ຄ່າດອງອະ. ໃຜ? ວ່າຄ່າດອງນະ ມີງົວນຳບໍ່? ຄ່າແຕ່ງດອງນະ ຢູ່ແຖວນີ້ນະ. ບໍ່ ເຂົາບໍ່ໄດ້ເອົາ. ມີແຕ່ເອົາຫຍັງ ໝູອະ? ຮະ? ເອົາໝູບໍ່? ເຂົາຄ້າງ ເຮັດຮີດນະ ເຮັດຮີດດອງນະ. ຮະ? ບໍ່ເຄີຍແຕ່ງ. ບໍ່ເຄີຍແຕ່ງ. ໂອ້ ນ້ອງທັນນີ້ກໍໜ້າຮັກໄດ໋ທ່ານຜູ້ຊົມ ແຕ່ລາວເວົ້າ ສ່ວນຫຼາຍເປັນວຽກຜູ້ໃຫຍ່ ເວົ້າລາວບໍ່ໄດ້ເລີຍ. ແຕ່ວ່າພໍຮູ້ແຕ່ວ່າຄ່າດອງສ່ວນຫຼາຍແມ່ນ 5 ລ້ານ 10 ລ້ານ. ແມ່ນ ປະມານ 5 ລ້ານ 10 ລ້ານ 50 60. 50 60 ນີ້ແຫຼະ ຂຶ້ນນີ້ແຫຼະ. ເອົ້າ ກະຄົນບາງຄົນ. ເອີ ຄົນບາງຄົນເນາະ. ຢືນໄດ້ບໍ່? ຢືນເບິ່ງ ຢືນໄດ້ບໍ່? ຢືນແດ່ ບາງຄົນເນາະ. ຈັກບາດໜຶ່ງ ຢາກເຫັນ ຢາກເບິ່ງຫຸ່ນ. ໂອ້ ຫຸ່ນດີ. ແມ່ນຫຍັງເຂົາເວົ້າ ພາສາບາລູວ່າຢືນເຮີ້ຍ ບໍ່? ພາສາບາລູວ່າຢືນເຮີ້ຍ. ຈັກວ່າໃດກໍ ວ່າໃດເນາະ. ຮະ? ກະຊຶງ. ກະຊຶງ. ເອົ້າ ກະຊຶງເນາະ. ຕະຍຶງ ຕະຍຶງ ຕະຍຶງເນາະ ຕະຍຶງ. ຕະຍຶງ ຕະຍຶງ ມາແລ້ວ. ເຊີນນ້ອງລຸກຢືນຂຶ້ນຟ້ອນລຳວົງເດ້. ນ້ອງດິດຊິບໍ່ມາຢືນຢູ່ນີ້ໜ້ອຍໜຶ່ງບໍ່? ເອົ້າ ນ້ອງດິດນີ້ໜ້າຈະ 150 ເນາະ ຕອນນີ້ຄວາມສູງເນາະ. ຈັກ ປະມານແມັດ 50 ຕອນນີ້. ພໍດີອຸ້ມ. 14 ປີ ຍັງອີກ 4 ປີ ຍັງອີກ 4 ປີເພີ່ມຂຶ້ນອີກ. ເຮັດໃດກໍພໍດີອຸ້ມນະ ພໍດີອຸ້ມຂຶ້ນລົດຂຶ້ນລາງສະບາຍແຫຼະ ມັນຈະບໍ່ເກະ ແມັດ 60 ເນາະ. ໂອ້ ຊິມືດແລ້ວເດ້ບັດນີ້ໄດ໋. ບໍ່ໄດ້ເມືອເຮັດຢູ່ເຮັດກິນບໍ່ລະ? ຢູ່ບ້ານເດ້. ອ້າຍນະບໍ່? ແມ່ນ. ເຊໂປນ. ເຊໂປນ ຜູ້ບ່າວເຊໂປນໄດ໋ນີ້ໄດ໋. ຜູ້ບ່າວເຊໂປນ. ເຊໂປນເສຍໃຈ. ແນ່ ເສຍໃຈເດ້. ເອີ ໄດ້ໄປຫຼິ້ນຢູ່ບໍ່? ໄດ້ໄປຫຼິ້ນຢູ່ບໍ່ ປີໃໝ່ມື້ກີ້ນີ້? ບໍ່ໄດ້ໄປ. ບໍ່ໄປຫຼິ້ນ ໄປ ພໍ່ແມ່ບໍ່ໃຫ້ອອກຈາກເຮືອນ. ໂອ້ ໄປມື້ໜ້າໂທຫາອ້າຍເດີ. ຟັງຄວາມພໍ່ແມ່ຂະໜາດດີແລ້ວເນາະ. ໂອ້ ດີແລ້ວ ດີແລ້ວ ມື້ໜ້າໂທຫາ ພໍ່ແມ່ບໍ່ໃຫ້ອອກແຕ່ເຮືອນ. ໂທຫາ. ອໍ ໄປຮອດໃສປີນີ້ນະ? ສົງການໄປຫຼິ້ນຮອດໃສ? ສົງການປີໃໝ່ລາວເຮົານະ. ກະຫຼິ້ນຢູ່ເມືອງນອງນີ້ກະບໍ່ໄດ້ໄປ. ໂອ້ ແກ້ງຫຼິ້ນພຸ້ນແຫຼະ ເມືອງນອງກະຮອດບໍ່? ກະບໍ່ໄດ້ ກະໄປຫຼິ້ນຊື່ໆ ບໍ່ຢາກໄປສ່ຳ. ແກ້ງຫຼິ້ນ ແກ້ງອາລ່ອງເນາະ. ແກ້ງອາລ່ອງຄົນຫຼາຍບໍ່ປີນີ້? ໄກບໍ່ ໄປຕອນນີ້ ໄກບໍ່? ຂີ່ລົດຈັກໄກ ໄດ້ບໍ່ ຊົ່ວໂມງ 2 ຊົ່ວໂມງຮອດ ແຕ່ແດນວິໄລໄປແກ້ງຫຼິ້ນໄປ. ປະມານ 2 ຊົ່ວໂມງກໍ ໂອ້ 2 ຊົ່ວໂມງຮອດເນາະ. ອໍ ເອີຍ ຈອງ ໄດ້ຂ່າວວ່າລົດພໍ່ນ້ອງບໍ່ຫັ້ນ? ບໍ່ ອ້າຍ ອ້າຍ ເອີ ໂອ້ ໂອ້ ລຸງ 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 ເອົາ ລຸງ ບ່າວຈ້ອຍມາຂັບລົດໄຖຊ່ອຍເພິ່ນເດີ ຊ່ອຍລຸງເດີ. ພຸ້ນ ລົດນ້ອງດິດເນຍ ທ່ານຜູ້ຊົມ. ໂອ້ ຕາຍແລ້ວ ລຸງ ລຸງເຮົາ ລຸງເຮົາແລ້ວນະ. ລຸງບ່າວຈ້ອຍ ລຸງບ່າວຈ້ອຍ. ໂອ້ ຕາຍ ຊິໄດ້ຂັບລົດຟອດວີໂກ້ກໍໄດ້ຂັບ. ຢູ່ແກ້ງຫຼິ້ນປີນີ້ ຫຼາຍຢູ່. ເຮົາໄປມື້ສຸດທ້າຍ ວັນທີ 16 ກໍບໍ່ໄດ້ຫຼາຍ ຫຼາຍແຕ່ວັນທີ 14 ແລ້ວກໍ 15 ຄົນຫຼາຍ. ໂອ້ ວົງດົນຕີຫຍັງບໍ່ຢູ່ນະ ບໍ່ລົງນະ? ວົງດົນຕີ ຫຍັງວະ? ສາວແປ້ງບໍ່? ບໍ່ ບໍ່ແມ່ນ. ອີຫຍັງວະ? ວົງດົນຕີ ເທບພອນໄຊບໍ່? ບໍ່ແມ່ນ. ໜຸ່ມຜູ້ໄທ ໜຸ່ມແສງເດືອນ. ຢ່າຊະເນາະ. ເອີ ໜຸ່ມລາຊະວົງ. ມັນຄຶດຍາກແລ້ວກໍຢ່າຊະ. ມິວຊິກບໍ່ ຫຼື ສຶກ? ມິວ ໜຸ່ມໃຈກຳແພງມິວສິກບໍ່? ບໍ່. ໃຈກຳແພງບໍ່? ບໍ່ແມ່ນ. ບໍ່ແມ່ນອີກ. ບໍ່ແມ່ນ. ມ່ວນຢູ່ບໍ່ນ້ອງ? ສະຫຼຸບແລ້ວ ກະບໍ່ໄດ້ມ່ວນສ່ຳໃດ. ບໍ່ມ່ວນສ່ຳໃດ. ເປັນໃດ? ມີແຜນໄປນຳແຮ່ງຊິມ່ວນເນາະ. ໂອ້ ນັ້ນແຫຼະ ບໍ່ໂທເອົາອ້າຍຈອຍໄປນຳ. ປີໜ້າໄດ້ພໍ້ກັນແທ້ເຮົານີ້ ປີໜ້າເຫັນກັນແທ້. ຢ່າລືມເດີ ເຫັນກັນຢູ່ໃສທັກເດີ. ໂອເຄ. ອ້າຍຈອຍບັດນີ້ ຄົນຫຼໍ່ບັດນີ້. ເບິ່ງອ້າຍລັດນຳບໍ່ເນາະ. ໄມ້ຕົ້ນຫຍັງ ຕົ້ນໄມ້ປະດັບຫຼາຍເນາະ ພວກເຈົ້າປູກເນາະ. ປູກບັນຍາກາດ ຄ່ອຍຄ່ຳຍາມແລງໄດ້ມືດເດ້ທ່ານຜູ້ຊົມ. ບໍ່ໄດ້ກິນເນາະ. ເອົາ ມ່ວງນີ້ຄັນຊິກິນ ເອົາຢູ່ຕົ້ນ. ເອົາ ນ້ອງເອົາຢູ່ໃສ? ຢູ່ຕົ້ນ. ສຸກແລ້ວບໍ່? ບໍ່. ມັນຄ່ຳແລ້ວນ້ອງ ມັນຄ່ຳແລ້ວ ຢ້ານເຈັບທ້ອງ. ແມ່ນ. ຢ້ານເຈັບທ້ອງຫຼາຍໆ. ກິນຕຳບັກຫຸ່ງ ກິນຕຳສົ້ມຍາມແລງ. ແມ່ນ. ມື້ອື່ນຈະກັບມາກິນນຳກັນອີກເນາະ ກິນສົ້ມນຳກັນເນາະ. ຢາກກິນສີມື ຢາກກິນສີມືນ້ອງ. ແຖວນີ້ບໍ່ມີບ້ານພັກບໍ່ເຮີ້ຍ? ບໍ່ ແຖວນີ້ບໍ່ມີບ້ານພັກບໍ່? ບໍ່ມີ ມີແຕ່ຢູ່ເມືອງນອງ. ໂອ້ ຫານອນບ້ານພັກກ່ອນນະ ເກັດເອົາ ເກັດເອົາ ນອນແລ້ວມື້ອື່ນເຊົ້າແລ້ວມາຫຼິ້ນນຳລາວອີກຫັ້ນນະ ຫຼືບໍ່ກໍອາບນ້ຳອາບໃນກັບມາຫຼິ້ນນຳລາວອີກຫັ້ນນະ. ເນາະ. ກິນກະປົງກະປຽກ. ແມ່ນ. ມີບໍ່ຮ້ານກະປົງກະປຽກ ຮ້ານເຝີແຖວນີ້? ພຸ້ນ ຢູ່ຄ້າຍທະຫານ. ໂອ້ ເພາະວ່າຢາກທຳຄວາມຮູ້ຈັກຕື່ມໆອີກນະ ນ້ອງເພິ່ນ. ແມ່ນ. ອັດທະຍາໄສດີໃດ໋ ບໍ່ໄດ້ຂີ້ຄຸຍ. ໂອ້ຍ ນ້ອຍນັກຄົນໃນຊົນນະບົດຊິໄດ້ຢືນເວົ້ານຳເຮົາ ນັ່ງເວົ້ານຳເຮົາແບບນີ້. ເພາະອ້າຍເດີນທາງມານີ້ ເກືອບຮອດ 100 ຫຼັກ ເກືອບຮອດ 100 ກິໂລແມັດ ມານີ້ຫາກະເຈີພວກນ້ອງນີ້ແຫຼະ. ເອົາໄປເຮັດຫຍັງ? ມາທ່ອງທ່ຽວ ທ່ອງທ່ຽວ. ອໍ ທ່ອງທ່ຽວຢູ່ບ້ານນອກ. ທ່ອງທ່ຽວຢູ່ຊົນນະບົດເດ້. ຢູ່ໃນເມືອງກໍເຄີຍໄປມາໝົດແລ້ວເດ້. ກໍຢາກແບບນີ້ແຫຼະ ຢາກໄປຫາຜູ້ແຊຜູ້ສາວບ້ານນອກແບບນີ້ແຫຼະ. ມີແຕ່ຄົນລວຍຫຼາຍບ້ານພວກນ້ອງ. ຊ້າງເຜືອກຢູ່ໃນປ່າ ເຫັນບໍ່? ມີແຕ່ຄົນລວຍໆ ເບິ່ງເຮືອນເຂົາຫຼັງບັກໃຫຍ່. ອໍ ຄັນເຈົ້າຢູ່ໃກ້ນີ້ ອ້າຍປັ້ນເປັນນາງເອກ MV ເລີຍ. ຄັນຢູ່ໃກ້ກັນນະ ອ້າຍປັ້ນເປັນນາງເອກ MV ເປັນຄົນດັງເລີຍເດ້ນີ້. ແລ້ວເຈົ້າຂາຍເຄື່ອງອອນລາຍສະບາຍເລີຍ ເພາະວ່າເຈົ້າຂາຍເຄື່ອງອອນລາຍແມ່ນບໍ່? ແຕ່ກ່ອນ ແຕ່ກີ້ກໍຂາຍ ຕອນນີ້ກໍບໍ່ໄດ້ຂາຍແລ້ວ. ນັ້ນແຫຼະ ຖ້າຫາກວ່າ ດຽວໃຫ້ຕິກຕັອກໃຫ້ເດີ. ມີຕິກຕັອກນຳເນາະ. ໂອ້ ມີຮອດຕິກຕັອກພຸ້ນ ຂາຍເຄື່ອງອອນລາຍບໍ່? ເອົາໄປຕໍ່ຍອດໄດ້ນະ. ຕິກຕັອກນະ. ໂອ້ ມີຕິກຕັອກນຳເນາະ. ເອົາໆໆ ນ້ອງ ເອົາເຫຼື້ອມຕາໄວ້ ເຫຼື້ອມ ກ້ອງມັນເຫຼື້ອມ ບໍ່ເຫັນຊ້ຳ. ຄັນຢູ່ໃກ້ກັນນະ. ໂອ້ ມັນມືດແລ້ວບໍ່ໂຟກັສຊະພີ່ນ້ອງເອີຍ. ຄັນຢູ່ໃກ້ກັນແລ້ວ ຊຸມອ້າຍໄປຕໍ່ຍອດ ຕິກຕັອກ ໄປອັນດັນເຈົ້າແລ້ວໃຫ້ ອໍ ໄດ້ຢູ່ນີ້ ໃຫ້ເຈົ້າອັນຕໍ່ຍອດໄດ້ອີກ. ຊື່ຕິກຕັອກເຈົ້າໃດເກາະ? ຕ້ອງດິດ. ຕ້ອງດິດບໍ່? ຕ້ອງດິດ. ດຽວໆ ເຮົາເບິ່ງອີກເທື່ອໜຶ່ງ ໃຫ້ FC ໄປຕິດຕາມ ໃຫ້ FC ເພິ່ນໄປຕິດຕາມ. ດຽວເດີ ມັນມືດເດີ ມັນສະທ້ອນແສງ. ໝົດແລ້ວ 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 ບັດນີ້ ຕ້ອງດິດເດີທ່ານຜູ້ຊົມເດີ. ໄປດັນຕິກຕັອກນ້ອງເພິ່ນແດ່ເນາະ ນ້ອງດິດ. ຖ້າເຮົາຢູ່ໃກ້ກັນນີ້ ອ້າຍມາດັນ ເຈົ້າກໍສາມາດໄປຕໍ່ຍອດຕໍ່ອີກ ລົງທັງເພຈ ລົງທັງຕິກຕັອກ ອ້າຍກໍມີຄືກັນ. ດຽວອ້າຍຂໍອະນຸຍາດເອົາຮູບລົງຕິກຕັອກເລີຍເດີ ຕິກຕັອກຂອງອ້າຍເດີ. ດຽວເຮົາໄປຕິດຕາມກັນ ແລ້ວກໍລົງເພຈ ລົງທັງຢູທູບ ສາມຊ່ອງທາງຕິດຕໍ່ ໂຊຊຽວນະ. ຮັບຮອງມີຄົນເຂົ້າມາຮັບຊົມຕະຫຼອດ ແລ້ວເຂົາກໍຈະນຳໄປ ແລ້ວເຂົາຈະນຳໄປ ຂາຍຖະຫຼົ່ມທະລາຍ. ບໍ່ ເຮົາສ້າງຕົວຕົນແບບນີ້ແຫຼະ. ອ້າຍພະຍາຍາມຄົ້ນຫາຄົນໃນແຖວບ້ານນອກບ້ານນາເຮົາ ເຫັນບໍ່? ອ້າຍບອກໃຫ້ອ້າຍໄປຖ່າຍ ແລ້ວກໍດັນໃຫ້ຊຸມເຈົ້າຂາຍເຄື່ອງໃນຕິກຕັອກ. ໄປ ເຮົາຄ່ຳແລ້ວກໍກັບໄດ້ບັດນີ້ເຮີ້ຍ ລົບ ເດີ ພວກເຮົາຊິກັບແລ້ວເດີ ນ້ອງດິດ ຄົນສວຍ ຄົນໜ້າຮັກ. ໂອເຄ ມີໂອກາດ ໂອ້ ອວຍພອນໃຫ້ພວກອ້າຍຂັບລົດດີໆເນາະ ຂໍໃຫ້ປອດໄພເດີນທາງເນາະ. ຂອບໃຈ ຂອບໃຈ. ໂອ້ ອ້າຍນີ້ເມື່ອນອນກໍຝັນເຫັນພຸ້ນແຫຼະ ອວຍພອນ. ບາຍບາຍລະ ບາຍບາຍ ສະບາຍດີ ບາຍບາຍ ບາຍບາຍ. ໂອກາດໜ້າຈະແວະມາຢ້ຽມຢາມໃໝ່. ໄປ ທ່ານຜູ້ຊົມ ເຮົາກໍກັບເດີ ບາຍບາຍລະ ບາຍບາຍ.